ລາມັນເຮັດເພີ່ມໝູນະ. ເອົາລາມາໃຫ້ເບິ່ງຟາມໝູພີ່ນ້ອງ. ສະບາຍດີເດ້ ສະບາຍດີ ສະຫວັດດີຄ່ະ. ກິນມາ ກິນເພື່ອນນັ້ນນະ. ສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີຄ່ະ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ມື້ນີ້ກັບພີ່ ພາພີ່ນ້ອງມາເບິ່ງຟາມໝູຢູ່ທາງບ້ານດ່ານ ບ້ານດ່ານນາພານ ທາງເມືອງໄຊພູທອງ ທາງທາດໂພນພີ່ນ້ອງ. ໂອ້ຍ ໂອ້ຍ ອອລາ ພາອອລາມາເບິ່ງໝູນີ້. ເບິ່ງແນ່ ໝູເພິ່ນນີ້ມີຄອກອະນຸບານ ຄອກອັນໃຫຍ່ສ່ຳໜຶ່ງ ແລ້ວກະໃຫຍ່ເປັນຊາວ ເພິ່ນເຮັດເປັນຄອກເປັນຄອກໄວ້ນີ້. ນີ້ ອຸ້ຍ ໜ້າຮັກຕະມຸຕະມິພີ່ນ້ອງ. ຢາກມີທຶນມີຮອນເດ້ເນາະນີ້. ແຕ່ຄອກໝູສ່ຳນີ້ກະ ຢູ່ບ້ານເຮົາກັນສະບາຍແຫຼະ. ເຄາະມັນຍັງໄດ້ໂດນີ້ ເຄາະມັນຍັງຫຼາຍຢູ່ບໍ່ລະ? ຢູ່ນາໄດ໋ພີ່ນ້ອງ ເພິ່ນລ້ຽງຢູ່ໄຮ່ຢູ່ນາ. ຂີ້ໝູກໍປ່ອຍລົງໃສ່ເຮືອນາເນາະພີ່ນ້ອງເນາະ. ໄດ້ເຂົ້າກະງາມ ໝູກໍໄດ້ຂາຍ. ໂອ້ຍ ນາກໍໄດ້ນາດິນດີ. ເຊີ ປ້າ ອັນນີ້ກໍຄືໂຕໃຫຍ່. ໂຕນີ້ກໍນອນບໍ່ລູກ? ໂຕນີ້ກໍນອນ. ປ້າ ໃຫຍ່ອີ່ຫຼີ ແມ່ມັນ. ຮະ ໝູໂຕສ່ຳຄວາຍນ້ອຍພຸ້ນ. ປ້າ ພີ້ ໂຕນີ້ລ້ຽງລູກຢູ່ນີ້. ປ້າ ແມ່ມັນນະນອນ. ໝູງາມອີ່ຫຼີ. ປ້າ ນີ້ ໂຕນີ້ນີ້ອະນຸບານນີ້ ແມ່ລ້ຽງ ສອງ ສີ່ ຫົກ ສົງໄສໄດ້ໃໝ່ໂຕນີ້ນະ. ເບິ່ງດູລະ. ບ່ອນມັນມານອນຫຼິ້ນ. ໂອ້ຍ ໄດ້ຄອກສ່ຳນີ້ຄືຊິຄັກເນາະ. ຢູ່ບ້ານເຮົານີ້ຢູ່ລອດຢູ່ໄດ້ແຫຼະນີ້ ມີທຶນມີຮອນ. ລາບແນ່ ມັນກິນນົມນະ. ໄປກິນນົມນຳມັນໄປ ກິນນົມນຳແມ່ໝູໄປ ລະ ລະ ຍົກໂປ້ດູ ປິ່ນໜ້າມາພີ້ ຍົກໂປ້ ຢືນ ຍົກໂປ້ ໜຶ່ງ ສອງ. ປ້າ ອຸດ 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 ແມ່ອຸ້ມລາເບິ່ງແນ່. ອຸ້ມບໍ່? ຈັບ ຈັບດູອາລະ ຈັບດູ. ລາກະຢ້ານໝູ. ແມ່ມັນຮ້າຍເດ້ ແມ່ມັນຮ້ອງ ແມ່ມັນຮ້າຍເດ້ ແມ່ມັນຮ້ອງແມ່ ເຫັນບໍ່ໝູໃຫຍ່ ແມ່ ແມ່ມັນຮ້ອງ ແມ່ມັນມາລະ ແມ່ມັນໃຫຍ່ເດ້ ມັນກິນດຸດ ໂອ້ ໂຕບັກໃຫຍ່ ບັກໃຫຍ່ແຖວພຸ້ນ ຢູ່ເດີໜ້າເພິ່ນພີ່ນ້ອງ ບັນຍາກາດ ປູກຜັກປູກຫຍ້າອີກ ຈັກໜ້ອຍກໍເຮັດໄຮ່ເຮັດນາ ປ້າ ຄັກອີ່ຫຼີ ປູກກົກມະມ່ວງ ປູກກໍໄຜ່ ປູກຕົ້ນມະຮຸ່ງອີກນີ້ ຢູ່ບ່ອນນັ້ນ ມະຮຸ່ງກະດົກດົກ ສຸດຍອດເລີຍເນາະ. ມີຊີວິດແບບນີ້ແຫຼະຄືຄວາມສຸກທີ່ແທ້ຈິງ. ໄປເບິ່ງສວນຜັກກ່ອນເດີ ເຂົ້າເບິ່ງສວນຜັກ ສວນຜັກປອດສານພິດ. ອັນແລກກົກເຕະໆໜຶ່ງລະ. ແມ່ ນີ້ມັນເປັນນັ້ນແຫຼະ. ຕົກໝາກຫຸ່ງບໍ່? ໝາກຫຸ່ງແມ່ໃຫຍ່. ປ້າ ນີ້ພີ່ນ້ອງ ຫຸ່ງໃຫຍ່ອີ່ຫຼີ. ຕົກມາ ສວນຜັກສວນຫຍ້າເພິ່ນ. ແມ່ ຕົກມາຫາມ. ຕົ້ນໃບສະລະແໜ່ ຫອມ ຫອມເສີມ ບ້ານສາວຜູ້ໄທເອີ້ນນະ. ເພິ່ນປູກຂາຍ ກິນກໍເຫຼືອກິນ. ເພິ່ນວ່າ ກິນນຳໝົດ. ຂົມບໍ່ ອັນນີ້ຜັກອີ່ຫຍັງພີ່ນ້ອງ? ແມ່ ນີ້ ແມ່ຄືຜັກ ຜັກນາງຕູ້ຫຼາຍອີ່ຫຼີ ຜັກນາງຕູ້. ນີ້ ມານີ້ ນີ້ໝາກຫຸ່ງ. ຕົກໝາກຫຸ່ງ. ເພິ່ນໃສ່ຝຸ່ນຂີ້ໝູ. ວ້າ ພີ້ ແທງພີ້ແຮງງາມ ຜັກອັນຫອມເສີມນີ້. ແມ່ ຜັກບົ້ງນັງໄດ້ຢູ່ພີ້. ແມ່ ພີ້ ຜັກບົ້ງຢູ່ພີ້ລູກ. ຜັກບົ້ງນັງ ຜັກສະຫຼັດເພິ່ນຫຼົກໄປແລ້ວ. ແມ່ ຜັກບົ້ງນັງໄດ້ຢູ່ພີ້. ໝາກກະແຕແຫ່ກໍຈົນນັ້ນນະ. ຜັກບົ້ງເລີຍ. ສວນປະສົມປະສານ. ແມ່ ນີ້ຜັກອັນນີ້ ຜັກບົວກໍເປັນ ແມ່ ຜັກອັນນີ້ ຜັກສະຫຼັດລູກ. ເວລາເທີກິນໄດ້ຜັກສະຫຼັດ. ເຄີຍກິນບໍ່? ຫອມໆ ຫອມເດ້ ຜັກຫອມເສີມ. ຜັກສະລະແໜ່ລາວຄ່ະ. ປ້າ ງາມອີ່ຫຼີ. ແມ່ ອັນນີ້ ກິນກັບລາບເນື້ອ ຊອຍຈຸ. ແມ່ ອັນນີ້ຜັກ ຜັກບົ້ງ ຜັກບົ້ງແກງຂະໝິ່ນ. ພີ້ມາພີ້. ປ້າ ງາມອີ່ຫຼີ ອະລອນ. ເປັນສະຫຼັດ. ງາມອີ່ຫຼີ ອະລອນນະ. ນີ້ເພິ່ນຕັດໄປແລ້ວ. ແມ່ ອັນນີ້ ຜັກ ສຸດຍອດເລີຍ. ອັນນີ້ຜັກຕັງຊາຍນີ້ພີ່ນ້ອງ. ແມ່ ຂຶ້ນຊາຍ ຂຶ້ນຊາຍ ໄປເຊີອັນຕົ້ມກ໋ວຍຕຽວ ຕົ້ມເຂົ້າປຽກ. ນີ້ລະ ຂຶ້ນຊາຍຫອມ ຫອມອີ່ຫຼີ. ຂຶ້ນຊາຍ. ຕາມທີ່ໄດ້ສອບຖາມເນາະ ເຈົ້າຂອງສວນ ຫຼືວ່າເຈົ້າຂອງຟາມໝູເພິ່ນເນາະ ເພິ່ນກໍພາໄປວຽກເນາະ ກໍເລີຍບໍ່ໄດ້ສຳພາດເພິ່ນຊ້ຳເນາະພີ່ນ້ອງ. ເພິ່ນບອກວ່າ ເພິ່ນກໍໄດ້ໄປທຳງານຢູ່ເມືອງໄທແລ້ວ ມີທຶນມີຮອນຢູ່ຈາກການທຳງານຢູ່ເມືອງໄທ ແລ້ວເພິ່ນກໍມາ ອັນເຮັດຄອກໝູ ຫຼືວ່າຟາມໝູເນາະພີ່ນ້ອງ. ແລ້ວກະເພິ່ນກະໄດ້ແບບໄດ້ໄປໃຊ້ຊີວິດຢູ່ເມືອງໄທຫຼາຍປີເນາະ ແລ້ວກະໄດ້ປູກຜັກປອດສານພິດເນາະ ເສດຖະກິດພໍພຽງແບບນີ້ເນາະ. ແລ້ວກະມາ ພໍເພິ່ນມີເງິນຈັກກ້ອນໜຶ່ງແລ້ວ ເພິ່ນກະມາທຳຟາມໝູ ປູກຜັກຂາຍເນາະພີ່ນ້ອງ. ນີ້ເປັນລາຍໄດ້ເສີມ ຫຼືວ່າຜົນສຳເລັດຂອງການໄປທຳງານຢູ່ປະເທດໄທເນາະພີ່ນ້ອງ. ເອົາ ຂອບຄຸນຫຼາຍໆ.